ພະລັງງານໄຟຟ້າແມ່ນປັດໄຈພື້ນຖານຂອງການສ້າງສາພັດທະນາປະເທດຊາດ. ສະບາຍດີທ່ານຜູ້ຊົມ, ຂໍຕ້ອນຮັບທ່ານເຂົ້າສູ່ລາຍການໄຟຟ້າລາວເພື່ອການພັດທະນາ. ຮັບໜ້າທີ່ດຳເນີນລາຍການໂດຍ ເຈນຈິລາ ທູນຊະນະ. ລາຍການໄຟຟ້າລາວເພື່ອການພັດທະນາ ແມ່ນລາຍການທີ່ຈະນຳສະເໜີຂໍ້ມູນຂ່າວສານ, ການເຄື່ອນໄຫວວຽກງານຕ່າງໆຂອງລັດວິສາຫະກິດໄຟຟ້າລາວ ແລະ ນອກຈາກນັ້ນຍັງມີສາລະດີໆກ່ຽວກັບການນຳໃຊ້ໄຟຟ້າມານຳສະເໜີໃຫ້ແກ່ທ່ານຜູ້ຊົມ. ສຳລັບມື້ນີ້ພວກເຮົາຈະມີຂ່າວໃດມານຳສະເໜີແດ່ນັ້ນ, ພວກເຮົາໄປຕິດຕາມພ້ອມກັນ. ພິທີປິດຊຸດຝຶກອົບຮົມວຽກງານໂຄສະນາປະຊາສຳພັນທົ່ວປະເທດຄັ້ງທີ 1 ຂອງລັດວິສາຫະກິດໄຟຟ້າລາວ. ຮາກຖານກຳມະບານລັດວິສາຫະກິດໄຟຟ້າລາວ ສາຂາແຂວງບໍລິຄຳໄຊ ປະກາດຮັບຮອງອົງການຈັດຕັ້ງກຳມະບານເປັນສະຫະພັນກຳມະບານ. ລັດວິສາຫະກິດໄຟຟ້າລາວ ສາຂາແຂວງຫຼວງນ້ຳທາ ປາຖະກະຖາສອງວັນປະຫວັດສາດ. ປະກາດແຕ່ງຕັ້ງຫົວໜ້າລັດວິສາຫະກິດໄຟຟ້າລາວ ສາຂາແຂວງໄຊສົມບູນຜູ້ໃໝ່. ລັດວິສາຫະກິດໄຟຟ້າລາວ ສາຂາແຂວງວຽງຈັນ ເລົ່າມູນເຊື້ອວັນສ້າງຕັ້ງກຳມະບານຄົບຮອບ 131 ປີ. ໜ່ວຍບໍລິການໄຟຟ້ານ້ຳຍູ້ ສາຂາແຂວງບໍ່ແກ້ວ ເລັ່ງສ້ອມແປງຕາຂ່າຍທີ່ຖືກຜົນກະທົບຈາກພາຍຸລົມແຮງ. ເຮົາມາເລີ່ມກັນທີ່ຂ່າວທຳອິດ. ພິທີປິດຊຸດຝຶກອົບຮົມວຽກງານໂຄສະນາປະຊາສຳພັນທົ່ວປະເທດຄັ້ງທີ 1 ຂອງລັດວິສາຫະກິດໄຟຟ້າລາວ, ເຊິ່ງລາຍລະອຽດຈະເປັນແນວໃດນັ້ນ, ເຊີນຕິດຕາມຮັບຊົມ. ວັນທີ 21 ເມສາ 2017 ເວລາ 11 ໂມງ, ທ່ານ ວິລະພອນ ວິສຸນນະລາດ ຜູ້ຊ່ວຍຜູ້ອຳນວຍການໃຫຍ່ ຫົວໜ້າຝ່າຍນະໂຍບາຍອຳນວຍການ ໄດ້ເຂົ້າຮ່ວມເປັນປະທານໃນພິທີປິດຊຸດຝຶກອົບຮົມວຽກງານໂຄສະນາປະຊາສຳພັນທົ່ວປະເທດຄັ້ງທີ 1 ໃນຫົວຂໍ້ ການສື່ສານສັງຄົມອອນລາຍ, ໂດຍມີທ່ານນາງ ອະລຸນສີ ຈົງຈຽມຈິດ ຮອງຜູ້ອຳນວຍການຝ່າຍປະຊາສຳພັນ ການໄຟຟ້າສ່ວນພູມິພາກແຫ່ງປະເທດໄທ ພ້ອມດ້ວຍຄະນະຄູຝຶກ ແລະ ນັກຝຶກອົບຮົມຈາກລັດວິສາຫະກິດໄຟຟ້າລາວ ໃນຂອບເຂດທົ່ວປະເທດເຂົ້າຮ່ວມ 50 ກວ່າທ່ານ ຢູ່ທີ່ຫ້ອງປະຊຸມໃຫຍ່ລັດວິສາຫະກິດໄຟຟ້າລາວ ນະຄອນຫຼວງວຽງຈັນ. ໃນພິທີ ທ່ານ ພອນສະຫວັນ ອຸດົມ ວ່າການຫົວໜ້າຫ້ອງການຂໍ້ມູນຂ່າວສານປະຊາສຳພັນ ສຳນັກງານໃຫຍ່ລັດວິສາຫະກິດໄຟຟ້າລາວ ໄດ້ຂຶ້ນລາຍງານບົດສະຫຼຸບຂອງການຝຶກອົບຮົມໃນຄັ້ງນີ້. ຈາກນັ້ນທ່ານປະທານກໍໄດ້ມີຄຳເຫັນໃຫ້ຄຳໂອວາດ, ເຊິ່ງກ່ອນອື່ນທ່ານກໍໄດ້ກ່າວຂອບໃຈຄະນະຄູຝຶກ ແລະ ນັກສຳມະນາກອນທຸກຄົນ ທີ່ໄດ້ເອົາໃຈໃສ່ຢ່າງຕັ້ງໜ້າຫ້າວຫັນໃນການຝຶກອົບຮົມຄັ້ງນີ້ ແລະ ທ່ານຍັງໄດ້ເນັ້ນໃຫ້ນັກສຳມະນາກອນທຸກຄົນນຳເອົາບົດຮຽນທີ່ໄດ້ກັບໄປນຳໃຊ້ເຂົ້າໃນວຽກງານວິຊາສະເພາະຂອງຕົນ, ກໍຄືວຽກງານດ້ານການໂຄສະນາປະຊາສຳພັນຂອງອົງກອນ ໃຫ້ເກີດຜົນປະໂຫຍດສູງສຸດ, ໂດຍສະເພາະໃນຫົວຂໍ້ການສື່ສານສັງຄົມອອນລາຍນີ້ ແມ່ນເປັນຫົວຂໍ້ທີ່ສຳຄັນຫຼາຍໃນໂລກຂອງປັດຈຸບັນ ທີ່ເຕັມໄປດ້ວຍເຕັກໂນໂລຊີທີ່ທັນສະໄໝ, ການໂຄສະນາປະຊາສຳພັນກໍເຂົ້າເຖິງໄດ້ວ່ອງໄວ, ທັນການ ແລະ ຫຼາກຫຼາຍຮູບແບບ. ສະນັ້ນ, ກໍຕ້ອງໄດ້ມີການຍົກລະດັບຂີດຄວາມສາມາດຂອງຕົນເອງຂຶ້ນໄປເລື້ອຍໆ ເພື່ອທັນກັບສະພາບການໃນປັດຈຸບັນ ແລະ ອະນາຄົດ. ໃນຕອນທ້າຍພິທີ, ທ່ານປະທານຍັງໄດ້ມອບໃບຢັ້ງຢືນໃນການຝຶກອົບຮົມຄັ້ງນີ້ ໃຫ້ກັບນັກສຳມະນາກອນທຸກໆຄົນ ແລະ ພິທີໄດ້ປິດລົງດ້ວຍຄວາມສຳເລັດຢ່າງຈົບງາມໃນຕອນທ່ຽງຂອງມື້ດຽວກັນ. ສຳລັບວຽກງານການໂຄສະນາປະຊາສຳພັນ ກໍແມ່ນສື່ກາງໃນການສະເໜີຂໍ້ມູນຂ່າວສານ ແລະ ການເຄື່ອນໄຫວວຽກງານຕ່າງໆຂອງລັດວິສາຫະກິດໄຟຟ້າລາວ ໃຫ້ແກ່ພໍ່ແມ່ປະຊາຊົນໄດ້ຮັບຊົມ. ແລະ ເຮົາມາຕໍ່ກັນທີ່ ຮາກຖານກຳມະບານລັດວິສາຫະກິດໄຟຟ້າລາວ ສາຂາແຂວງບໍລິຄຳໄຊ ປະກາດຮັບຮອງອົງການຈັດຕັ້ງກຳມະບານ ເປັນສະຫະພັນກຳມະບານ, ເຊິ່ງລາຍລະອຽດຈະເປັນແນວໃດນັ້ນ, ເຊີນຕິດຕາມຮັບຊົມ. ໃນວັນທີ 21 ເມສາ 2017 ເວລາ 8 ໂມງເຊົ້າ ຢູ່ທີ່ຫ້ອງປະຊຸມໃຫຍ່ລັດວິສາຫະກິດໄຟຟ້າລາວ ສາຂາແຂວງບໍລິຄຳໄຊ ໄດ້ມີພິທີປະກາດຮັບຮອງອົງການຈັດຕັ້ງກຳມະບານລັດວິສາຫະກິດໄຟຟ້າລາວ ສາຂາແຂວງບໍລິຄຳໄຊ ເປັນສະຫະພັນກຳມະບານຂຶ້ນຢ່າງເປັນທາງການ ໂດຍການເຂົ້າຮ່ວມຂອງທ່ານ ດຳລົງ ທັບລາດ ຄະນະບໍລິຫານງານສູນກາງກຳມະບານລາວ, ປະທານສະຫະພັນກຳມະບານແຂວງບໍລິຄຳໄຊ, ທ່ານ ສັກດາວັນ ສາຍນໍລາດ ເລຂາຄະນະພັກຮາກຖານ, ຫົວໜ້າລັດວິສາຫະກິດໄຟຟ້າລາວ ສາຂາແຂວງບໍລິຄຳໄຊ, ທ່ານ ສຸກວິໄລ ສຸວັນນະເມທີ ຄະນະບໍລິຫານງານກຳມະບານແຂວງ, ປະທານສະຫະພັນກຳມະບານຮາກຖານລັດວິສາຫະກິດໄຟຟ້າລາວ ສາຂາແຂວງບໍລິຄຳໄຊ, ມີບັນດາຄະນະບໍລິຫານງານກຳມະບານແຂວງ, ປະທານສະຫະພັນກຳມະບານອ້ອມຂ້າງ ພ້ອມດ້ວຍສະມາຊິກກຳມະບານເຂົ້າຮ່ວມຢ່າງພ້ອມພຽງ. ໃນພິທີ, ທ່ານ ສຸກວິໄລ ສຸວັນນະເມທີ ຄະນະບໍລິຫານງານກຳມະບານແຂວງ, ປະທານສະຫະພັນກຳມະບານຮາກຖານລັດວິສາຫະກິດໄຟຟ້າລາວ ສາຂາແຂວງບໍລິຄຳໄຊ ໄດ້ຂຶ້ນຜ່ານບົດສະຫຼຸບບັນດາຜົນງານຂອງຮາກຖານທີ່ສາມາດຍາດມາໄດ້ ປະຈຳປີ 2016 ແລະ ຜ່ານທິດທາງແຜນການໃນຕໍ່ໜ້າປະຈຳປີ 2017 ເຊິ່ງມາຮອດປັດຈຸບັນ ມີສະມາຊິກກຳມະບານທັງໝົດ 221 ຄົນ, ຍິງ 16 ຄົນ, ໃນນີ້ລວມທັງໄຟຟ້າສາຂາແຂວງບໍລິຄຳໄຊ ແລະ ລະບົບສົ່ງ. ຫຼັງຈາກນັ້ນ ໄດ້ມີການປະກາດສ້າງຕັ້ງເປັນສະຫະພັນກຳມະບານຢ່າງເປັນທາງການ ແລະ ໃນຕອນທ້າຍຂອງພິທີ ກໍໄດ້ຮັບຟັງການໃຫ້ທິດຊີ້ນຳຈາກທ່ານ ດຳລົງ ທັບລາດ ຄະນະບໍລິຫານງານສູນກາງກຳມະບານລາວ, ປະທານສະຫະພັນກຳມະບານແຂວງບໍລິຄຳໄຊຕື່ມອີກ ແລະ ພິທີດັ່ງກ່າວກໍໄດ້ປິດລົງດ້ວຍຄວາມສຳເລັດໃນຕອນເຊົ້າຂອງມື້ດຽວກັນ. ແລະ ທີ່ຜ່ານມານັ້ນ ກໍແມ່ນການປະກາດຮັບຮອງອົງການຈັດຕັ້ງກຳມະບານ ເປັນສະຫະພັນກຳມະບານຂອງລັດວິສາຫະກິດໄຟຟ້າລາວ ສາຂາແຂວງບໍລິຄຳໄຊ ໄດ້ຈັດຂຶ້ນ ແລະ ເຮົາມາຕໍ່ກັນທີ່ ລັດວິສາຫະກິດໄຟຟ້າລາວ ສາຂາແຂວງຫຼວງນ້ຳທາ ປາຖະກະຖາສອງວັນປະຫວັດສາດ, ເຊິ່ງລາຍລະອຽດຈະເປັນແນວໃດນັ້ນ ເຊີນຕິດຕາມຮັບຊົມ. ໃນວັນທີ 24 ເມສາ 2017 ເວລາ 9 ໂມງ, ໂດຍການເປັນປະທານຂອງທ່ານ ສີສະຫວາດ ນານທິລັດ ຫົວໜ້າລັດວິສາຫະກິດໄຟຟ້າລາວ ສາຂາແຂວງຫຼວງນ້ຳທາ ແລະ ທ່ານ ສິງຄຳ ເລິງຮ່ວມເສືອງ ຮອງຫົວໜ້າລັດວິສາຫະກິດໄຟຟ້າລາວ ສາຂາແຂວງຫຼວງນ້ຳທາ, ມີບັນດາຫົວໜ້າຫ້ອງການ, ຫົວໜ້າພະແນກ, ພະນັກງານພາຍໃນສາຂາເຂົ້າຮ່ວມ ຈຳນວນ 55 ຄົນ ຢູ່ທີ່ຫ້ອງປະຊຸມໃຫຍ່ລັດວິສາຫະກິດໄຟຟ້າລາວ ສາຂາແຂວງຫຼວງນ້ຳທາ. ໃນພິທີ ທ່ານ ສິງຄຳ ເລິງຮ່ວມເສືອງ ຮອງຫົວໜ້າລັດວິສາຫະກິດໄຟຟ້າລາວ ສາຂາແຂວງຫຼວງນ້ຳທາ ກໍໄດ້ປາຖະກະຖາກ່ຽວກັບສອງວັນປະຫວັດສາດ ຄື ວັນທີ 1 ເດືອນ 5 ປີ 1886 ຫາວັນທີ 1 ເດືອນ 5 2017 ແລະ ວັນປົດປ່ອຍແຂວງຫຼວງນ້ຳທາຄົບຮອບ 55 ປີ ວັນທີ 6 ເດືອນ 5 1962 ຫາວັນທີ 6 ເດືອນ 5 2017. ຈຸດປະສົງກໍເພື່ອໃຫ້ພະນັກງານ, ກຳມະກອນພາຍໃນລັດວິສາຫະກິດໄຟຟ້າລາວ ສາຂາແຂວງຫຼວງນ້ຳທາ ໄດ້ມີຄວາມຮັບຮູ້ ແລະ ເຂົ້າໃຈກ່ຽວກັບຄວາມໝາຍ, ຄວາມສຳຄັນຂອງວັນປະຫວັດສາດ ກໍຄືວັນກຳມະກອນສາກົນ ແຕ່ລະໄລຍະໃຫ້ແກ່ຊາວຜູ້ອອກແຮງງານມີຄວາມເຂົ້າໃຈ, ປະກອບສ່ວນເຂົ້າໃນການເຄື່ອນໄຫວວຽກງານກຳມະບານ ແລະ ເປັນການປຸກລະດົມສ້າງຂະບວນການແຂ່ງຂັນໃນການປະຕິບັດໜ້າທີ່ວິຊາສະເພາະ, ມີລະບຽບວິໄນໃນການອອກແຮງງານ ແລະ ປະຕິບັດຂໍ້ແຂ່ງຂັນຫ້າເປັນເຈົ້າຂອງສະຫະພັນກຳມະບານລາວ, ຕິດພັນກັບຂໍ້ແຂ່ງຂັນຮັກຊາດ ແລະ ພັດທະນາໃຫ້ປາກົດຜົນເປັນຈິງ ແລະ ວັນປົດປ່ອຍແຂວງຫຼວງນ້ຳທາ ກໍເພື່ອແນໃສ່ໃຫ້ຄົນລຸ້ນໃໝ່ຮັບຮູ້ ໄຊຊະນະບັ້ນຮົບຫຼວງນ້ຳທາ ແມ່ນໄຊຊະນະຂອງກຳລັງແຮງແຫ່ງນ້ຳໃຈຮັກຊາດ, ນ້ຳໃຈຄຽດແຄ້ນຕໍ່ຈັກກະພັດຜູ້ຮຸກຮານ, ນ້ຳໃຈຕໍ່ສູ້ອັນອົງອາດກ້າຫານຂອງປະຊາຊົນໃນທົ່ວປະເທດ, ໂດຍສະເພາະແມ່ນກອງທັບປະຊາຊົນຊາວແຂວງຫຼວງນ້ຳທາ ແລະ ປະຊາຊົນບັນດາເຜົ່າ ໃຫ້ມີແນວຄິດຫຼັກໝັ້ນຊົນຊັ້ນປະຕິວັດ, ໜັກແໜ້ນທາງດ້ານການເມືອງ, ມີຄວາມຈົງຮັກພັກດີຕໍ່ພັກລັດ ແລະ ປະຊາຊົນຢ່າງແທ້ຈິງ. ແລະ ທີ່ຜ່ານມານັ້ນ ກໍແມ່ນການຮັບຟັງປາຖະກະຖາສອງວັນປະຫວັດສາດ ກໍຄືວັນກຳມະກອນສາກົນຄົບຮອບ 131 ປີ ແລະ ວັນປົດປ່ອຍແຂວງຫຼວງນ້ຳທາຄົບຮອບ 55 ປີ ທີ່ລັດວິສາຫະກິດໄຟຟ້າລາວ ສາຂາແຂວງຫຼວງນ້ຳທາໄດ້ຈັດຂຶ້ນ. ເອົາເປັນວ່າຕອນນີ້ໃຫ້ທ່ານຜູ້ຊົມໄປຮັບຊົມສິ່ງທີ່ໜ້າສົນໃຈຈາກທາງລາຍການກັນກ່ອນ, ແລ້ວກັບມາພົບກັນໃໝ່ໃນຊ່ວງຕໍ່ໄປ. ລັດວິສາຫະກິດໄຟຟ້າລາວ ບໍລິການໂທສາຍດ່ວນ ຫຼື ຄອລເຊັນເຕີ ເບີ 1199 ທຸກບັນຫາກ່ຽວກັບໄຟຟ້າ ໂທສາຍດ່ວນ 1199 ຄອລເຊັນເຕີ. ໄຟຟ້າຂັດຂ້ອງ, ໄຟຟ້າບໍ່ພໍ, ໄຟຟ້າໄໝ້, ໄຟຟ້າມອດ, ພະນັກງານພຶດຕິກຳບໍ່ເໝາະສົມກ່ຽວກັບບິນຄ່າໄຟ, ພົບເຫັນການລັກໃຊ້ໄຟຟ້າ ແລະ ບັນຫາອື່ນໆກ່ຽວກັບໄຟຟ້າ. ສາຍດ່ວນສະເພາະນະຄອນຫຼວງວຽງຈັນຕະຫຼອດ 24 ຊົ່ວໂມງ. ໂທ 1199. ຊື້ບິນໄຟຟ້າເດີ້. ຈົ້າ. ຮະ ລ້ານປາຍ? ມັນບໍ່ຖືກຕ້ອງຫວາເອື້ອຍ? ເຂົາໃຊ້ຫຍັງເດວະ? ຄ່າໄຟຄືມາແພງແທ້? ແຕ່ງກິນ ລູກຫຼານຫຼິ້ນເກມ ຊັກເຄື່ອງ ລີດເຄື່ອງ ເບິ່ງໂທລະທັດ ຕາກແອປະມານ 20 ອົງສາ. ຊິເອົາໜາວໄປໃສເອື້ອຍ? ຮະ? ມັນເປືອງໄຟຫຼາຍຮູ້ບໍ່? ຮູ້ຕອນບິນໄຟມານີ້ແຫຼະ ລ້ານປາຍ. ການນຳໃຊ້ໄຟຟ້າແບບສິ້ນເປືອງໂດຍບໍ່ມີປະໂຫຍດ ກໍ່ໃຫ້ໂທດແກ່ລາຍຮັບຂອງທ່ານ. ມາຮ່ວມກັນປະຢັດພະລັງງານໄຟຟ້າ ເລີ່ມຈາກຕົວເຮົາເອງ. ປິດ ປິດ ຖອດ ມອດ ເມື່ອບໍ່ໃຊ້ງານ. ດ້ວຍຄວາມປາດຖະໜາດີຈາກລັດວິສາຫະກິດໄຟຟ້າລາວ. ໃນເຮືອນມັນຄືມາຮ້ອນແທ້ມື້ນີ້ ເຫື່ອອອກຈົນໝົດຄີງແລ້ວນີ້. ເບິ່ງ ຊິເປີດພັດລົມກ່ອນ. ຕິດ ຕິດ. ເອົ້າ ເປັນຫຍັງລະບາດນີ້ຄືບໍ່ປິ່ນ? ໂອ້ຍ ສາຍມັນຫຼຸດ. ເອົ້າ ບໍ່ຍາກ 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 ຊິແປງເບິ່ງ. ຢ່າ ມັນບໍ່ຄຸ້ມກັບຜົນເສຍທີ່ຈະຕາມມາ. ຄວນນຳໃຊ້ອຸປະກອນໄຟຟ້າທີ່ໄດ້ມາດຕະຖານເພື່ອຄວາມປອດໄພຂອງຕົວຂອງທ່ານເອງ. ແບບນີ້ກໍເຢັນດີຄືກັນ ຄັກສຸດ. ດ້ວຍຄວາມປາດຖະໜາດີຈາກລັດວິສາຫະກິດໄຟຟ້າລາວ. ສາຍນ້ຳສ້າງພະລັງງານທຳມະຊາດທີ່ມີທ່າແຮງໃນການຜະລິດໄຟຟ້າຂອງປະເທດລາວ ຕ້ອງມີການວາງແຜນພັດທະນາ, ຈັດສັນຢ່າງເປັນລະບົບຄົບຊຸດ ເພື່ອໃຫ້ເກີດປະໂຫຍດສູງສຸດ. ດ້ວຍຄວາມຮ່ວມແຮງຮ່ວມໃຈຂອງຫຼາຍພາກສ່ວນ, ເຮັດວຽກດ້ວຍຄວາມມຸ່ງໝັ້ນ ເພື່ອການຜະລິດໄຟຟ້າຕອບສະໜອງກັບຄວາມຕ້ອງການການນຳໃຊ້ພາຍໃນ ແລະ ຕ່າງປະເທດຂອງຫຼາຍພາກສ່ວນ. ສ້າງສະຕິປັນຍາຂອງຄົນລຸ້ນໃໝ່ຮັບໃຊ້ໃນອະນາຄົດ, ບໍ່ວ່າຈະເປັນດ້ານກະສິກຳ, ຊົນລະປະທານ, ອຸດສາຫະກຳ, ການທ່ອງທ່ຽວ, ການຄົມມະນາຄົມຂົນສົ່ງ ແລະ ກ້າວໜ້າສູ່ຄວາມທັນສະໄໝ. ໄຟຟ້າລາວ ບໍ່ເຄີຍຢຸດພັດທະນາເພື່ອຄວາມສຸກຂອງຄົນລາວ. ເອົາໄວ້ສ່ຽວ ໄວ້ສ່ຽວ. ໂອ້ຍ ເມຍໂທນຳແລ້ວນີ້. ເລັ່ງເລີຍ ເລັ່ງເລີຍ. ເຮີ້ຍ ເຮີ້ຍ ດຽວ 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 ແມ່ນຫຍັງຫັ້ນ? ໂອ້ ສາຍໄຟຂາດຕົວນີ້. ເບິ່ງ ຊອກຫາແນວໄປເຄຍອອກກ່ອນ. ເອົາອັນນີ້ໄດ້ບໍ່ນີ້? ເອົາ ກິນເນາະບາດນີ້. ເອົາຕົວນີ້ລະ. ໂອ້ຍ ບໍ່ໄດ້ມາຟ້າວເນາະ. ຢ່າ ບໍ່ຄວນເຮັດຈັ່ງຊັ້ນ. ບໍ່ຄວນເຂົ້າໃກ້ສາຍໄຟທີ່ຂາດນັ້ນເດັດຂາດ. ຖ້າພົບເຫັນສາຍໄຟຟ້າທີ່ຂາດເສຍຫາຍ, ຄວນແຈ້ງສູນບໍລິການໄຟຟ້າທີ່ໃກ້ທີ່ສຸດ ເພື່ອນຳມາແກ້ໄຂຈຸດດັ່ງກ່າວໃຫ້ປອດໄພ. ໄປ ໄປສ່ຽວ ໄປສ່ຽວ. ບໍ່ໄດ້ດຽວນີ້ນະ. ຖອຍ ຖອຍ ເຮົາໄປທາງໃໝ່ດີກວ່າ. ດ້ວຍຄວາມປາດຖະໜາດີຈາກລັດວິສາຫະກິດໄຟຟ້າລາວ. ກັບເຂົ້າມາໄລຍະນີ້ ເຮົາມາຮັບຊົມຂ່າວກັນຕໍ່. ປະກາດແຕ່ງຕັ້ງຫົວໜ້າລັດວິສາຫະກິດໄຟຟ້າລາວ ສາຂາແຂວງໄຊສົມບູນຜູ້ໃໝ່, ເຊິ່ງລາຍລະອຽດຈະເປັນແນວໃດນັ້ນ ເຊີນຕິດຕາມຮັບຊົມ. ໃນວັນທີ 24 ເມສາ 2017 ເວລາ 15 ໂມງ, ທ່ານ ຄຳປະເສີດ ເທບປັນຍາ ຮອງຜູ້ອຳນວຍການໃຫຍ່ລັດວິສາຫະກິດໄຟຟ້າລາວ ໄດ້ຂຶ້ນເປັນປະທານໃນພິທີປະກາດແຕ່ງຕັ້ງຫົວໜ້າສາຂາລັດວິສາຫະກິດໄຟຟ້າລາວ ສາຂາແຂວງໄຊສົມບູນ ໂດຍມີອົງການຈັດຕັ້ງຈາກສຳນັກງານໃຫຍ່, ພະແນກຈັດຕັ້ງບໍລິຫານສາຂາແຂວງ, ພະແນກການຕ່າງໆ, ພະນັກງານວິຊາການ ແລະ ສູນບໍລິການຕ່າງໆອ້ອມຂ້າງ ເຂົ້າຮ່ວມ 45 ທ່ານ ຢູ່ທີ່ຫ້ອງປະຊຸມລັດວິສາຫະກິດໄຟຟ້າລາວ ສາຂາແຂວງໄຊສົມບູນ. ໃນພິທີ, ຄະນະຈັດຕັ້ງໄດ້ຂຶ້ນອ່ານຂໍ້ຕົກລົງຂອງຜູ້ອຳນວຍ ການໃຫຍ່ ລັດວິສາຫະກິດໄຟຟ້າລາວ ວ່າດ້ວຍການແຕ່ງຕັ້ງ ທ່ານ ສົມພັນ ສຸວັນນະລັດ ອະດີດຮອງຫົວໜ້າສາຂາລັດວິສາຫະກິດໄຟຟ້າລາວແຂວງວຽງຈັນ ຂຶ້ນເປັນຫົວໜ້າລັດວິສາຫະກິດໄຟຟ້າລາວສາຂາແຂວງໄຊສົມບູນຜູ້ໃໝ່ ແທນທ່ານ ແພງ ສີພົນທອງ ຫົວໜ້າລັດວິສາຫະກິດໄຟຟ້າລາວສາຂາແຂວງໄຊສົມບູນຜູ້ເກົ່າ ທີ່ໝົດອາຍຸກະສຽນ. ຫຼັງຈາກນັ້ນ ໃນຕອນທ້າຍຂອງພິທີ ຍັງໄດ້ຮັບການໂອ້ລົມຊີ້ນຳຂອງທ່ານ ຄຳປະເສີດ ເທບປັນຍາ ຮອງຜູ້ອຳນວຍການໃຫຍ່ລັດວິສາຫະກິດໄຟຟ້າລາວ, ເຊິ່ງທ່ານກໍໄດ້ເນັ້ນໃຫ້ທ່ານຫົວໜ້າສາຂາຜູ້ໃໝ່ ສືບຕໍ່ຊີ້ນຳນຳພາວຽກງານອ້າຍນ້ອງພະນັກງານພາຍໃນສາຂາ ໃຫ້ມີໂສມໜ້າໃໝ່ ສຳເລັດທຸກໜ້າວຽກທີ່ມອບໝາຍ, ໂດຍສະເພາະວຽກງານການຂະຫຍາຍຕາຂ່າຍໄຟຟ້າລົງສູ່ຊົນນະບົດ ແລະ ເຂດຫ່າງໄກສອກຫຼີກ ເພື່ອໃຫ້ພໍ່ແມ່ປະຊາຊົນຊາວແຂວງໄຊສົມບູນ ໄດ້ມີໄຟຟ້າໃຊ້ຢ່າງທົ່ວເຖິງ ເພື່ອນຳໃຊ້ເຂົ້າໃນຊີວິດປະຈຳວັນ ແລະ ການຜະລິດແບບທັນສະໄໝ, ເຮັດໃຫ້ຊີວິດການເປັນຢູ່ດີຂຶ້ນເທື່ອລະກ້າວ. ສຳລັບການປະກາດແຕ່ງຕັ້ງຫົວໜ້າຜູ້ໃໝ່ ກໍເປັນການປ່ຽນແປງຄັ້ງຍິ່ງໃຫຍ່ຂອງລັດວິສາຫະກິດໄຟຟ້າລາວສາຂາແຂວງໄຊສົມບູນ ແລະ ເຮົາມາຕໍ່ກັນທີ່ລັດວິສາຫະກິດໄຟຟ້າລາວສາຂາແຂວງວຽງຈັນ ລາວມູນເຊື້ອວັນສ້າງຕັ້ງກຳມະບານຄົບຮອບ 131 ປີ, ເຊິ່ງລາຍລະອຽດຈະເປັນແນວໃດນັ້ນ ເຊີນຕິດຕາມຮັບຊົມ. ວັນທີ 26 ເມສາ 2017 ເວລາ 8 ໂມງເຄິ່ງ, ທ່ານ ອຸໄດ ພົມມະຈັນ ຮອງຫົວໜ້າລັດວິສາຫະກິດໄຟຟ້າລາວສາຂາແຂວງວຽງຈັນ ໄດ້ເປັນປະທານພິທີເລົ່າມູນເຊື້ອວັນສ້າງຕັ້ງກຳມະບານຄົບຮອບ 131 ປີ, ວັນທີ 1 ເດືອນ 5 1986 ຫາວັນທີ 1 ເດືອນ 5 2017 ໂດຍມີຫົວໜ້າພະແນກ, ຮອງພະແນກ, ພະນັກງານກຳມະກອນ ແລະ ສູນບໍລິການອ້ອມຂ້າງເຂົ້າຮ່ວມ 60 ກວ່າຄົນ ຢູ່ທີ່ເດີ່ນຕໍ່ໜ້າຫ້ອງການຂອງສາຂາລັດວິສາຫະກິດໄຟຟ້າລາວແຂວງວຽງຈັນ. ໃນພິທີ, ທ່ານປະທານໄດ້ຂຶ້ນເລົ່າປະຫວັດຂອງວັນສ້າງຕັ້ງກຳມະບານລາວ. ຈຸດປະສົງກໍເພື່ອໃຫ້ພະນັກງານກຳມະກອນພາຍໃນລັດວິສາຫະກິດໄຟຟ້າລາວ ສາຂາແຂວງວຽງຈັນ ໄດ້ມີຄວາມຮູ້ ແລະ ເຂົ້າໃຈກ່ຽວກັບຄວາມໝາຍ, ຄວາມສຳຄັນຂອງປະຫວັດສາດ ກໍຄືວັນກຳມະກອນສາກົນ, ໃຫ້ຊາວຜູ້ອອກແຮງງານມີຄວາມເຂົ້າໃຈ, ປະກອບສ່ວນເຂົ້າໃນການເຄື່ອນໄຫວວຽກງານກຳມະບານ ແລະ ເປັນການປຸກລະດົມສ້າງຂະບວນການແຂ່ງຂັນໃນການປະຕິບັດໜ້າທີ່ວິຊາສະເພາະ, ມີລະບຽບວິໄນໃນການອອກແຮງງານ ແລະ ປະຕິບັດຂໍ້ແຂ່ງຂັນຫ້າເປັນເຈົ້າຂອງສະຫະພັນກຳມະບານລາວ, ຕິດພັນກັບຂໍ້ແຂ່ງຂັນຮັກຊາດ ແລະ ພັດທະນາໃຫ້ປາກົດຜົນເປັນຈິງ. ສຳລັບການເລົ່າມູນເຊື້ອວັນສ້າງຕັ້ງກຳມະບານ ກໍເພື່ອເປັນການໃຫ້ຄວາມສຳຄັນແກ່ວັນປະຫວັດສາດ ກໍຄືວັນກຳມະກອນສາກົນ ແລະ ເຮົາມາຕໍ່ກັນທີ່ໜ່ວຍບໍລິການໄຟຟ້ານ້ຳຍູ້ ສາຂາແຂວງບໍ່ແກ້ວ ລົງສ້ອມແປງຕາຂ່າຍທີ່ຖືກຜົນກະທົບຈາກພາຍຸລົມແຮງ, ເຊິ່ງລາຍລະອຽດຈະເປັນແນວໃດນັ້ນ ເຊີນຕິດຕາມຮັບຊົມ. ໃນວັນທີ 23 ເມສາ 2017 ເວລາ 17 ໂມງເຄິ່ງ ໄດ້ເກີດມີພາຍຸລົມແຮງພັດເຂົ້າໃນເຂດເມືອງເມິງ ແຂວງບໍ່ແກ້ວ ທີ່ຕັ້ງຢູ່ຫ່າງຈາກເຂດເທດສະບານແຂວງບໍ່ແກ້ວ ປະມານ 50 ກິໂລແມັດ, ເຊິ່ງໄດ້ສ້າງຄວາມເສຍຫາຍແກ່ເສົາໄຟຟ້າ ແລະ ຕາຂ່າຍໄຟຟ້າ, ໂດຍສະເພາະແມ່ນເຂດບ້ານນ້ຳຍູ້ ໄດ້ຖືກຕົ້ນໄມ້ລົ້ມພາດໃສ່ຕາຂ່າຍແຮງກາງ ແລະ ເຮັດໃຫ້ເສົາໄຟຟ້າແຮງກາງຫັກໜຶ່ງຕົ້ນ, ສາຍຕາຂ່າຍຂາດສອງເສັ້ນ. ຈາກເຫດການດັ່ງກ່າວ, ໜ່ວຍບໍລິການໄຟຟ້າເຂດນ້ຳຍູ້ ທີ່ຂຶ້ນກັບລັດວິສາຫະກິດໄຟຟ້າລາວ ສາຂາແຂວງບໍ່ແກ້ວ ນຳໂດຍທ່ານ ຂັນຄຳ ພອນຈະເລີນ ຫົວໜ້າໜ່ວຍບໍລິການໄຟຟ້າເຂດນ້ຳຍູ້ ໄດ້ນຳພາອ້າຍນ້ອງພະນັກງານລົງສ້ອມແປງແກ້ໄຂໂດຍດ່ວນ, ເຊິ່ງໃຊ້ເວລາເຄິ່ງວັນ ກໍສາມາດນຳສົ່ງກະແສໄຟຟ້າໃຫ້ພໍ່ແມ່ປະຊາຊົນເຂດເມືອງເມິງໄດ້ຕາມປົກກະຕິ ແລະ ລວມມູນຄ່າຄວາມເສຍຫາຍທັງໝົດຄັ້ງນີ້ແມ່ນ 8 ລ້ານ 4 ແສນກວ່າກີບ. ສຳລັບຜົນກະທົບຈາກໄພຕ່າງໆ ທີ່ກໍ່ໃຫ້ເກີດຄວາມເສຍຫາຍ, ທາງທີມງານຂອງພວກເຮົາກໍພ້ອມທີ່ຈະລົງສ້ອມແປງ ແລະ ຊ່ວຍເຫຼືອພໍ່ແມ່ປະຊາຊົນ. ເອົາເປັນວ່າຕອນນີ້ໃຫ້ທ່ານຜູ້ຊົມໄປຮັບຊົມສິ່ງທີ່ໜ້າສົນໃຈຈາກທາງລາຍການກັນກ່ອນ, ແລ້ວກັບມາພົບກັນໃໝ່ໃນຊ່ວງຕໍ່ໄປ. ລັດວິສາຫະກິດໄຟຟ້າລາວ ບໍລິການໂທສາຍດ່ວນ ຫຼື ຄອລເຊັນເຕີ ເບີ 1199. ທຸກບັນຫາກ່ຽວກັບໄຟຟ້າ ໂທສາຍດ່ວນ 1199 ຄອລເຊັນເຕີ. ໄຟຟ້າຂັດຂ້ອງ, ໄຟຟ້າບໍ່ພໍ, ໄຟຟ້າໄໝ້, ໄຟຟ້າມອດ, ພະນັກງານພຶດຕິກຳບໍ່ເໝາະສົມກ່ຽວກັບບິນຄ່າໄຟ, ພົບເຫັນການລັກໃຊ້ໄຟຟ້າ ແລະ ບັນຫາອື່ນໆກ່ຽວກັບໄຟຟ້າ. ສາຍດ່ວນສະເພາະນະຄອນຫຼວງວຽງຈັນຕະຫຼອດ 24 ຊົ່ວໂມງ. ໂທ 1199. ສົ່ງບິນໄຟຟ້າເດີ. ໄຟຟ້າຫວາ? ເຈົ້າ. ຮະ? ລ້ານປາຍ? ມັນບໍ່ຖືກຕ້ອງຫວາເອື້ອຍ? ເຮົາໃຊ້ຫຍັງແດ່ວະ? ຄ່າໄຟຄືມາແພງແທ້? ແຕ່ງກິນ. ລູກຫຼານຫຼິ້ນເກມ. ຊັກເຄື່ອງ. ລີດເຄື່ອງ. ເບິ່ງໂທລະທັດ. ຕາກແອປະມານ 20 ອົງສາ. ເອົານາງໄປໃສເອື້ອຍ? ມັນເປືອງໄຟຫຼາຍຮູ້ບໍ່? ຮູ້ຕອນບິນໄຟມານີ້ແຫຼະ. ລ້ານປາຍ. ການນຳໃຊ້ໄຟຟ້າແບບສິ້ນເປືອງໂດຍບໍ່ມີປະໂຫຍດ ກໍ່ໃຫ້ໂທດແກ່ລາຍຮັບຂອງທ່ານ. ມາຮ່ວມກັນປະຢັດພະລັງງານໄຟຟ້າ ເລີ່ມຈາກຕົວເຮົາເອງ. ປິດ, ປິດ, ຖອດ, ມອດ ເມື່ອບໍ່ໃຊ້ງານ. ດ້ວຍຄວາມປາດຖະໜາດີຈາກລັດວິສາຫະກິດໄຟຟ້າລາວ. ໃນເຮືອນມັນຄືມາຮ້ອນແທ້ມື້ນີ້ ເຫື່ອອອກຈົນໝົດຄິງແລ້ວນີ້. ເບິ່ງ ຊິເປີດພັດລົມກ່ອນ. ຕິດ ຕິດ. ເອົ້າ ເປັນຫຍັງລະບາດນີ້ຄືບໍ່ປິ່ນ? ໂອ້ຍ ສາຍມັນຫຼຸດ. ເອົ້າ ບໍ່ຍາກ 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 ຊິແປງເບິ່ງ. ຢ່າ ມັນບໍ່ຄຸ້ມກັບຜົນເສຍທີ່ຈະຕາມມາ. ຄວນນຳໃຊ້ອຸປະກອນໄຟຟ້າທີ່ໄດ້ມາດຕະຖານເພື່ອຄວາມປອດໄພຂອງຕົວຂອງທ່ານເອງ. ແບບນີ້ກໍເຢັນດີຄືກັນ. ຄັກສຸດ. ດ້ວຍຄວາມປາດຖະໜາດີຈາກລັດວິສາຫະກິດໄຟຟ້າລາວ. ສາຍນ້ຳສ້າງພະລັງງານທຳມະຊາດທີ່ມີທ່າແຮງໃນການຜະລິດໄຟຟ້າຂອງປະເທດລາວ ຕ້ອງມີການວາງແຜນພັດທະນາ, ຈັດສັນຢ່າງເປັນລະບົບຄົບຊຸດ ເພື່ອໃຫ້ເກີດປະໂຫຍດສູງສຸດ. ດ້ວຍຄວາມຮ່ວມແຮງຮ່ວມໃຈຂອງຫຼາຍພາກສ່ວນ, ເຮັດວຽກດ້ວຍຄວາມມຸ່ງໝັ້ນ ເພື່ອການຜະລິດໄຟຟ້າຕອບສະໜອງກັບຄວາມຕ້ອງການການນຳໃຊ້ພາຍໃນ ແລະ ຕ່າງປະເທດຂອງຫຼາຍພາກສ່ວນ. ສ້າງສະຕິປັນຍາຂອງຄົນລຸ້ນໃໝ່ຮັບໃຊ້ໃນອະນາຄົດ, ບໍ່ວ່າຈະເປັນດ້ານກະສິກຳ, ຊົນລະປະທານ, ອຸດສາຫະກຳ, ການທ່ອງທ່ຽວ, ການຄົມມະນາຄົມຂົນສົ່ງ ແລະ ກ້າວໜ້າສູ່ຄວາມທັນສະໄໝ. ໄຟຟ້າລາວ ບໍ່ເຄີຍຢຸດພັດທະນາເພື່ອຄວາມສຸກຂອງຄົນລາວ. ເອົາໄວ້ສ່ຽວ ໄວ້ສ່ຽວ. ໂອ້ຍ ເມຍໂທນຳແລ້ວນີ້. ເລັ່ງເລີຍ ເລັ່ງເລີຍ. ເຮີ້ຍ ເຮີ້ຍ ດຽວ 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 ເປັນຫຍັງຫັ້ນ? ໂອ້ ສາຍໄຟຂາດຕົວນີ້. ເບິ່ງ ຊອກຫາແນວໄປເຄຍອອກກ່ອນ. ເອົາອັນນີ້ໄດ້ບໍ່ນີ້? ເອົາ ກິນເນາະບາດນີ້. ເອົາຕົວນີ້ລະ. ໂອ້ຍ ບໍ່ໄດ້ມາຟ້າວຢູ່ເນາະ. ຢ່າ ບໍ່ຄວນເຮັດຈັ່ງຊັ້ນ. ບໍ່ຄວນເຂົ້າໃກ້ສາຍໄຟທີ່ຂາດນັ້ນເດັດຂາດ. ຖ້າພົບເຫັນສາຍໄຟຟ້າທີ່ຂາດເສຍຫາຍ, ຄວນແຈ້ງສູນບໍລິການໄຟຟ້າທີ່ໃກ້ທີ່ສຸດ ເພື່ອນຳມາແກ້ໄຂຈຸດດັ່ງກ່າວໃຫ້ປອດໄພ. ໄປ ໄປສ່ຽວ ໄປສ່ຽວ. ບໍ່ໄດ້ດຽວນີ້ນະ. ຖອຍ ຖອຍ. ເຮົາໄປທາງໃໝ່ດີກວ່າ. ດ້ວຍຄວາມປາດຖະໜາດີຈາກລັດວິສາຫະກິດໄຟຟ້າລາວ. ກັບເຂົ້າມາໄລຍະນີ້ກັບການນຳສະເໜີສາລະນະຮູ້, ເຊິ່ງສາລະນະຮູ້ໃນອາທິດນີ້ຈະມີຄືແນວໃດນັ້ນ, ພວກເຮົາໄປຕິດຕາມພ້ອມກັນ. ສຳລັບວິທີການນຳໃຊ້ແອໃຫ້ຖືກຕ້ອງ, ປອດໄພ ແລະ ປະຢັດພະລັງງານ, ຫຼາຍໆທ່ານກໍຄົງໄດ້ຮັບຮູ້ກັນໃນບາງສ່ວນແລ້ວ. ມື້ນີ້ທາງລາຍການຂອງພວກເຮົາຈະມານຳສະເໜີໃຫ້ບັນດາທ່ານໄດ້ຮູ້ເລິກໃນການນຳໃຊ້ແອໃຫ້ຖືກຕ້ອງ, ປອດໄພ ແລະ ປະຢັດພະລັງງານ. ໜຶ່ງ, ຄວນຕັ້ງອຸນຫະພູມແອຢູ່ທີ່ 25 ອົງສາ. ສອງ, ໃນຫ້ອງທີ່ມີແອບໍ່ຄວນຕັ້ງຕູ້ເຢັນ, ບໍ່ລີດເຄື່ອງ, ບໍ່ຄວນສຽບໝໍ້ຕົ້ມນ້ຳຮ້ອນ. ສາມ, ບໍ່ຄວນນຳຕົ້ນໄມ້ມາໄວ້ໃນຫ້ອງແອເຢັນ ແລະ ບໍ່ຄວນຕາກເສື້ອຜ້າໃນຫ້ອງທີ່ມີແອ ເພາະມັນຈະເພີ່ມຄວາມຊື້ນ, ຈະເຮັດໃຫ້ແອເຢັນເຮັດວຽກຫຼາຍຂຶ້ນ. ສີ່, ໃນເວລາເປີດແອ, ບໍ່ຄວນເປີດພັດລົມດູດອາກາດ. ຫ້າ, ໝັ່ນເຮັດຄວາມສະອາດແຜ່ນຕອງອາກາດຢ່າງສະໝ່ຳສະເໝີ. ການນຳໃຊ້ເຄື່ອງດູດຝຸ່ນໃຫ້ຖືກວິທີ ແລະ ປະຢັດພະລັງງານ. ໜຶ່ງ, ກ່ອນໃຊ້ງານຄວນກວດສອບຂໍ້ຕໍ່ທໍ່ດູດ ຫຼື ຊິ້ນສ່ວນຕ່າງໆກ່ອນໃຊ້ງານ. ສອງ, ຫ້າມດູດຝຸ່ນທີ່ເປັນເສດແກ້ວ ເພາະຈະເຮັດໃຫ້ມໍເຕີເຮັດວຽກໜັກ ແລະ ອາດຈະໄໝ້ໄດ້. ສາມ, ຖອດເຕົ້າຂີ້ຝຸ່ນ ຫຼື ເຕົ້າກອງມາອະນາໄມຫຼັງຈາກທີ່ໃຊ້ງານທຸກຄັ້ງ. ສີ່, ເປີດປະຕູ ຫຼື ປ່ອງຢ້ຽມທຸກຄັ້ງທີ່ດູດຝຸ່ນ. ແລະ ນີ້ກໍແມ່ນຂໍ້ມູນຂ່າວສານພ້ອມສາລະໜ້າຮູ້ ທີ່ທາງລາຍການຂອງພວກເຮົານຳມາສະເໜີໃຫ້ແກ່ທ່ານຜູ້ຊົມໃນອາທິດນີ້. ທ່ານຜູ້ຊົມສາມາດຕິດຕາມຂໍ້ມູນເພີ່ມເຕີມໄດ້ທີ່ www.edl.com.la. ມາຮອດນີ້ ລາຍການຂອງພວກເຮົາກໍໃກ້ຈະໝົດເວລາລົງແລ້ວ. ທ່ານຜູ້ຊົມສາມາດຮັບຊົມລາຍການໄຟຟ້າລາວເພື່ອການພັດທະນາໄດ້ໃນທຸກໆວັນພຸດ ແລະ ວັນສຸກ ເວລາ 19:50 ເຖິງ 20:20 ທາງໂທລະພາບແຫ່ງຊາດລາວຊ່ອງ 3. ສຳລັບມື້ນີ້ ເຈນຈິລາ ທຸນຊະນະ ພ້ອມດ້ວຍທີມງານ ຂໍລາທ່ານຜູ້ຊົມໄປກ່ອນ. ພົບກັນໃໝ່ໃນອາທິດໜ້າ. ສຳລັບມື້ນີ້ ສະບາຍດີ.